ແຕ່ສີ່ຄົນມັນໄດ້ຫວາ? ບັກສີ່ຄົນມັນຊິພໍໃຈຫວາ? ບັກສີ່ຄົນມັນບໍ່ພໍໃຈໄດ໋ ວຽກມັນວຽກຫຼາຍໂພດ. ບໍ່ຄືຢູ່ເອເຊຍໄດ໋ ເອເຊຍນີ້ສ້າງລົດກໍຂ້ອຍ ໄດ໋ ແປງລົດນີ້ເຮັດເບິດໃນລົດນີ້ນະ ບໍ່ເວົ້າເປັນພາກໃດ. ຊາວນາກໍຂ້ອຍ ຊ່າງຕີເຫຼັກກໍຂ້ອຍ ຊ່າງຕີຄຳກໍຂ້ອຍ ຮະ ເຜົາຖ່ານແບກຟືນກໍແມ່ນຂ້ອຍ. ມັນບໍ່ໄດ້ເດ້ ເຂົາບໍ່ເຮັດໄດ້ອາເມລິກາ. ເຂົາເຮັດສິ່ງທີ່ຖືກຕ້ອງທີ່ສຸດ. ລົດມັນມີຈັກພາກ? ອ້າວ ພະແນກເຄື່ອງຈັກ ພະແນກລູກສູບ ວ່າຊະ ພະແນກລູກສູບນີ້ກັບເຄື່ອງຈັກຊິອັນດຽວກັນ. ພະແນກເບຣກ ພະແນກມາຟໂລ ທໍ່ມັນນະນະ ແຖວໄລ່ ແຖວໄຟ ບັດນີ້ບາດີ ຕາ ຈັ່ງຊີ້ໃດ໋. ອີລອນ ມັສ ຂຶ້ນມາ ເພິ່ນກໍວ່າຢາກຫຼຸດຜ່ອນ ແມ່ນຄວາມຄິດນະ ແຕ່ວ່າຊິໄດ້ຫຼືບໍ່ໄດ້ບໍ່ຊາບ. ຮະ ຄືກັບຂຶ້ນພາສີຂອງແຄນາດານີ້ 25% ທູໂດລາວກໍຂຶ້ນຄືກັນ 25% ຊ້ຳບໍ່ໜຳແລ້ວຊິຕັດໄຟຟ້າຢູ່ແຖວນິວຢອກແຖວນັ້ນ ສັ່ງເຂົາຕັດໄຟຟ້າ. ທາງນິວຢອກວ່າ ຢ່າເດີ ຢ່າຟ້າວເດີ ຢ່າຟ້າວເດີ ເຈລະຈາກັນກ່ອນ. ເອົ້າ ຄ່ອຍເພິ່ງພາອາໄສກັນໜາ ຊິມາເຮັດຈັ່ງຊີ້ ມາໃຊ້ອຳນາດຕົວເອງ ມັນກໍບໍ່ແມ່ນເດ້. ຢ່າລືມວ່າ 40% 60% ມາຈາກເມຈໍຣິຕີໄດ໋ ນະ ສະພາຕ່ຳສະພາສູງໄດ໋ ໄດ້ຫຼາຍລັດປະທ້ວງນະ. ເວົ້າເລື່ອງປາກທ້ອງນີ້ແຫຼະ ບໍ່ເວົ້າເລື່ອງອື່ນ. ອາຫານການກິນຄັນມັນແພງ ໂຄລາກໍຂຶ້ນຄືກັນ ໂຄລາກໍຄື cost of living ຫັ້ນແຫຼະ. ເງິນເດືອນຊິໄດ້ຫຼາຍປານໃດ? ສົມມຸດວ່າທຳງານຢູ່ໃນວໍມາດ ມີຫຍັງ? ບໍ່ມີກົມແຮງງານ. ທຳງານຢູ່ບ່ອນອັນນັ້ນ ບໍ່ມີກົມແຮງງານ ຊິໄດ້ຫຼາຍປານໃດ? ໄດ້ແຕ່ບ່ອນດຽວ. ສຳປະດຳ ສົມມຸດວ່າໄດ້ເງິນສາມສີ່ພັນຕໍ່ເດືອນ ເວລາເຮັດວຽກຢູ່ໃດນີ້ ເວລາເຊົາເຮັດວຽກໄດ້ເງິນຫຼາຍປານໃດ? ບໍ່ເກີນ 2000. ມັນຊິກຸ້ມບໍ່ຜູ້ດຽວລະ? ກຸ້ມຄອບຄົວບໍ່? ເຮືອນເດ ຄ່າລົດ ຄ່າລາງ ຄ່າປະກັນໄພເດ. ໃຫ້ທ່ານຄິດເດີ ທ່ານທຣຳ ກ່ຽວແກ່ກັບເລື່ອງນີ້. ບໍ່ແມ່ນຜູ້ຂ້າຢາກເວົ້າດອກ ອັນນີ້ສະເໜີໃຫ້ຊາບ. ຄົນທີ່ວ່າເຂົາ make a living ນີ້ ມັນກໍ hard working ຢູ່ແລ້ວ. ແມ່ນ ຊົ່ວໂມງໜຶ່ງລະ 100 200 ຫາກຄືຊິຍາກແທ້ນະວະ. ຂະໜາດແປງຍົນ ພວກອັນ ແມ່ນຫຍັງ ເຂົາເອີ້ນອີ່ຫຍັງ maintenance ຂອງພວກຍົນນີ້ນະ ຄັນຊິເວົ້າກໍເມຄານິກຫັ້ນແຫຼະ ເຂົາເອີ້ນ maintenance ເວົ້າຖືກຕ້ອງມັນ ເຂົາກໍຊິໄດ້ຫຼາຍປານໃດນະ. ມັນກໍມີເກຣດຂອງເຂົາຈ້າງຄືກັນ ເຮັດງານອີ່ຫຍັງຄືກັນ. ແຕ່ດຽວນີ້ເພິ່ນຂຶ້ນ ສົມມຸດວ່າໄປເຂົ້າເຮັດງານຢູ່ FedEx UPS ບໍ່ ອັນນັ້ນອັນນີ້ ກໍສະຕາດຊົ່ວໂມງໜຶ່ງ 17 18 ດອນ. ດຽວນີ້ 17 18 ດອນ ກໍມາຄິດເບິ່ງແໝ ຄ່າເຮືອນຫຼາຍປານໃດ? ດຽວນີ້ພັນປາຍແລ້ວ. ສົມມຸດວ່າໄປເຊົ່າອາພາດເມັນ ຄ່ານ້ຳມັນລົດໄປງານ ທິດໜຶ່ງຫຼາຍປານໃດ? ເດືອນໜຶ່ງຫຼາຍປານໃດ? ກໍມາຄິດແໝ. ແມ່ນຢູ່ດອກ ເຈົ້າເປັນເສດຖີເດ້ທ່ານທຣຳ ອີລອນ ມັສ ກໍເປັນເສດຖີ. ປະຊາຊົນເດ້ ຜູ້ທຸກຍາກນີ້ນະ ເຈົ້າບໍ່ໄດ້ເງິນນຳຜູ້ເສດຖີໃດ. No make money by the rich people ໃດ make money from the poor people. ໄດ້ທ່ານ you should understand the poor people just come out to yell, "Hey, no Trump, no Trump." ໃຫ້ເຂົ້າໃຈເດ້. Have you understand? They make a living is so hard, Mister President. Even Elon Musk have to understand before you get inauguration, you said American first. Right now, the cost of living is so high. Almost 50 states. ການທີ່ວ່າໃຫ້ທ່ານຄິດ ສະພາຕ່ຳສະພາສູງເຂົາກໍບໍ່ໄວ້ໃຈທ່ານຄືກັນ. ປັດຈຸບັນດຽວນີ້ ຮະ ສ່ຳອາເມລິກາສ່ຳນີ້ເນາະ ແຕ່ກໍມາເວົ້າເຖິງເມືອງລາວເຮົາ ປັດຈຸບັນດຽວນີ້ ພວກສັງຫານໂຫດ ໃຜເວົ້າອີ່ຫຍັງກໍບໍ່ໄດ້ຢູ່ເມືອງລາວ ຢູ່ເມືອງໄທນະ ມີແຕ່ວ່າເຂົາເປັນພວກລູກແຫຼ້ງ ມັນຊິລູກແຫຼ້ງຈັ່ງໃດ? ເຂົາກໍຄົນລາວຜູ້ໜຶ່ງ ເຂົາບໍ່ແມ່ນຄົນໄທ ເຂົາບໍ່ແມ່ນຄົນອາເມລິກາ. ຄັນຄົນອາເມລິກາຄືຜູ້ຂ້ານີ້ກໍຍັງເວົ້າລາວ ເພາະວ່າເກີດໃຫຍ່ຢູ່ປະເທດລາວ. ເປັນຫຍັງຈັ່ງເວົ້າ? ເພາະເວົ້າຈັ່ງໃດມັນບໍ່ມີກົດໝາຍ ແລ້ວມັນກໍບໍ່ມີປະຊາທິປະໄຕ. ຮະ? ຊິໄປເພິ່ງໃຜ? ໃຫ້ປະຊາຊົນໄປເພິ່ງໃຜ? ຮະ? ຄັນວ່າໄທກໍເປັນສັດຕູເພິ່ນ ແຕ່ວ່າລູກຫຼານນັ້ນນະ ຄິດເບິ່ງແມ້ ເປັນລ້ານໄປຢູ່ໃນປະເທດໄທ make a living ຫັ້ນ ທຳມາຫາກິນຢູ່ໃນປະເທດໄທ ເຮືອນຊານກະດັງບັກໃຫຍ່ຢູ່ເມືອງລາວ. ຍ້ອນຫຍັງ? ຍ້ອນເຂົາໄປທຳງານ. ຜູ້ເຂົາບໍ່ສະແຕກແດກຢາຫັ້ນ ເຂົາກໍມີ ຜົວເມຍ ບາງເທື່ອໄປພໍ້ກັນຢູ່ພຸ້ນ ຜົວເມຍ ມາ ບໍ່ທັນໄດ້ແຕ່ງງານໃດ ເຮົາມາຫາເງິນຊ່ອຍກັນ ເມືອບ້ານນະ ເຮົາແຕ່ງງານກັນ ແລ້ວເຮົາກໍສ້າງສາຄອບຄົວໄປຢູ່ໄປດ້ວຍກັນ. ຜູ້ນັ້ນກໍໄດ້ 20,000 ຜູ້ນັ້ນກໍໄດ້ 8,000 ຜູ້ນີ້ກໍໄດ້ 10,000 15,000 ສົມມຸດ ຜູ້ທີ່ໄດ້ເຮັດວຽກດີ ກໍມາເອົາເຂົ້າກັນ ກິນກໍປະຢັດແຫຼະ ຊື້ອາຫານການກິນກໍເປັນຖົງເປັນນັ້ນ. ກໍເມືອຢູ່ເມືອງລາວ ຝາກເງິນມາ ແມ່ເອີຍ ບາງເທື່ອມັນກໍໄປວ່າອອກແບບວາງແຜນໃຫ້ພໍ່ໃຫ້ແມ່ເຮັດເຮືອນ ບັດແລ້ວແຫຼະ 4-5 ປີ 10 ປີ ເຂົາໄດ້ເຮືອນ ເມືອຕັ້ງໂຕໄດ້ເດ້ ມີໄຮ່ມີນາ ເຮັດນ້ຳເຮັດໃນ ເຮັດອັນນັ້ນອັນນີ້ ວິດອີ່ຫຍັງແລ້ວລຽບຮ້ອຍ ເຂົາກໍເມືອ ເມືອກໍໄປຫາກິນທຳມະດາ ຂາຍຂອງຂາຍສິ່ງໄດ້ມື້ລະແສນສອງແສນກໍຢູ່ໄປ ເຮືອນກໍມີຢູ່ເດ້. ເບິດຈັ່ງແຕ່ເສຍແຕ່ຄ່າໄຟຄ່ານ້ຳບໍ່ໄດ້ເສຍ ເພາະວ່ານ້ຳຖັງຂຶ້ນມາແລ້ວກໍໃຊ້ ເບິດຈັ່ງແຕ່ກໍຊິຊື້ນ້ຳດື່ມເທົ່ານັ້ນ ບໍ່ຢາກດື່ມນ້ຳມັນນະ ມັນກໍມີ. ພາກລັດເອົາໃຈໃສ່ບໍ່? ບັກໝາທອງລຸນ ບັກຄວາຍທັງຫຼາຍຢູ່ໃນປະເທດຫັ້ນນະ ມັນບໍ່ໄດ້ເອົາໃຈໃສ່ລູກຫຼານ ມີແຕ່ເອົາປຽບເອົາລັດເບິດທຸກສິ່ງທຸກຢ່າງ. ຊ້ຳບໍ່ໜຳຍັງມາເອົາດິນດອນຕອນຫຍ້າເຂົາອີກ ບໍ່ວ່າແຕ່ໃສແຕ່ເໜືອເຖິງໃຕ້ ມີບໍ່ ພາກລັດຊ່ອຍເຫຼືອ? ພວກລູກຫຼານ ພວກໝາພານຂອງໂຈນປຸ້ນຊາດພວກນີ້ ຄວນເອົາໃຈໃສ່ ແລະ ເບິ່ງແຍງພໍ່ແມ່ພີ່ນ້ອງປະຊາຊົນ. ສິ່ງທີ່ລູກຫຼານເຂົາເວົ້າ ບໍ່ວ່າຢູ່ປະເທດໄທ ບໍ່ວ່າຢູ່ຊ່ອງໃດກໍຕາມ ຢູ່ໃນປະເທດໄທນະ ມັນບໍ່ແມ່ນການອັງຕີພວກເຈົ້າດອກ. ເຂົາເວົ້າຄວາມຈິງ ເຂົາຢາກໄດ້ປະຊາທິປະໄຕ ເຂົາຢາກໃຫ້ຢູ່ດີກິນດີ ປະເທດຊາດບ້ານເມືອງ. ການສຶກສາກໍຈົນບໍ່ມີຄູແຫຼະ ເຮັດມາ 9 ປີ 10 ປີກໍບໍ່ໄດ້ເງິນ. ໝາຫວາມັນຊິໄປເຮັດ? ນາຍຄູຢູ່ປະເທດອາເມລິການີ້ຫຼາຍປານໃດ ເຈົ້າວ່າ? ເງິນເດືອນເຂົາວ່າຢ່າງຂີ້ຮ້າຍກໍ 5,000 6,000 6,000 ໂດລາ ປີໜຶ່ງໄດ້ປານໃດ? 12 6 72 ພັນ. ຮະ? ທະຫານຄືກັນ ກໍແລ້ວແຕ່ຊັ້ນ ຊັ້ນໜຶ່ງ ຊັ້ນສອງ ສິບຕີ ສິບໂທ ສິບເອກ ຫຍັງກໍແລ້ວແຕ່ ຂຶ້ນໄປຮອດນາຍພັນ ເຂົາຢູ່ໄດ້ 25 ປີ ຮຽນໄປພ້ອມ ມັນກໍໄດ້ນາຍ 25 ປີກໍຣີທາຍ. ສົມມຸດເປັນທະຫານແຕ່ອາຍຸ 18 ປີ 25 ປີຫຼາຍປານໃດ? 18 ກັບ 25 ເປັນເທົ່າໃດ? ເຂົາກໍອອກເບ້ຍບຳນານ ເຂົາໄດ້ເງິນເດືອນກິນ ເຂົາຈະໄປເຮັດວຽກອີກກໍໄດ້. ທະຫານໃນອາເມລິກາບໍ່ຢາກອອກມາ 25 ປີ ເປັນເລີຍ ຮຽນໄປຕໍ່ເລີຍ ກໍໄດ້ເປັນເຈົ້າເປັນນາຍ. ເຂົາໃຫ້ໂອກາດ ເມືອງລາວໃຫ້ໂອກາດລູກຫຼານບໍ່? ບໍ່ມີ. ມີບໍ່ໂຮງຈັກໂຮງງານ? ມີແຕ່ການຂາຍສຳປະທານ ຂາຍແຜ່ນດິນດິນດອນຕອນຫຍ້າຕົນເອງກິນ ຊື້ລົດເບໂກ້ມາເຮັດເຮືອນຫຼັງບັກໃຫຍ່. ມີຫຍັງແດ່ດີຂຶ້ນຢູ່ໃນປະເທດລາວ? ບໍ່ແມ່ນເຊກອງຫາເວົ້າ ເຊກອງເມືອເວົ້າຕົວຈິງ ເຫັນຕົວຈິງແລ້ວ. ຢູ່ສະຫວັນນະເຂດ ຢູ່ໂດນຍົນ ສະຫວັນນະເຂດ ຢູ່ໂດນຍົນ ປາກເຊ ເຂົ້າໄປຫ້ອງນ້ຳຍັງບໍ່ມີເຈ້ຍເຊັດຕູດ. ຮະ? ຄິດເອົາ ເມືອວຽງຈັນນະບໍ່ໄດ້ເຂົ້າຫ້ອງນ້ຳ ບໍ່ຮູ້ຈັກ. ຄິດເອົາຕິ ບ່ອນໃດມັນດີ ບ່ອນໃດມັນມີປະຊາທິປະໄຕ. ຮະ? ມີແຕ່ຂຽນໃບຝາເຮືອນ ປາກໃດກໍອອກມາວ່າປະຊາທິປະໄຕ. ບ່ອນໃດມັນມີ? ທະຫານລາດກອງຫຼອນ ພໍ່ຫວ່ານ ຕາແສງ ພໍ່ຫວ່ານ ດຽວນີ້ມີແຕ່ພໍ່ຫວ່ານກັບກອງຫຼອນ. ຕາແສງນັ້ນວ່າຊິຕັ້ງຂຶ້ນໃໝ່ ຍຸບມາ 50 ປີແລ້ວ ເພາະວ່າມັນຊິມີລາຍສວບລາຍແຫຼກ. ບັກຄຳໄຕຕາຍນີ້ກໍຊິຮິບເງິນນຳພໍ່ແມ່ພີ່ນ້ອງປະຊາຊົນ ຮະ ມາສົ່ງມັນໄປອະເວຈີ. ຄິດວ່າເວລາຊິມີກອງປະຊຸມພັກລັດວືນຍາມໃດ 25,000 ເດີ 10,000 ເດີ ແຕ່ລະບ້ານ. ບາງເທື່ອເຂົາບໍ່ມີຫັ້ນເດ ບໍ່ມີກໍໃຫ້ໄດ້. ຄວາມເວົ້ານັ້ນນະ ຂີ້ໜ່າຍມັນ ພັກລັດພວກສູນະ ມັນດີຫຍັງຫວາ? ຄົນລົ້ມມັນຖິ້ມບໍ່ໄດ້ຫວາ? ມັນໄດ້ມາຍ້ອນໃຜ? ພໍ່ແມ່ພີ່ນ້ອງປະຊາຊົນ. ແຕ່ກີ້ກໍຊິແຕກເຂົ້າ ຫໍ່ສິ້ນຫໍ່ແພເຂົາຫັ້ນແຫຼະ ພໍ່ແມ່ພີ່ນ້ອງ. ຜູ້ຂ້າເວົ້າມາຮອດນີ້ເນາະ ຂໍຂອບອົກຂອບໃຈພໍ່ແມ່ພີ່ນ້ອງຊາວລາວໝົດທຸກໆຄົນ ທີ່ສະຫຼັບເຂົ້າມາສະຫຼັບຮັບຟັງ ບໍ່ວ່າຢູ່ໃນປະເທດ ຫຼືຢູ່ຕ່າງປະເທດ ຢູ່ໃສກໍແລ້ວແຕ່ ທຸກໆປະເທດໃນໂລກເນາະ. ພ້ອມດ້ວຍລູກຫຼານທີ່ເຂົ້າມາສະຫຼັບຮັບຟັງ ຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ແກ່ທີມງານສຽງປະຊາຊົນລາວ. ອັນນີ້ເວົ້າຄວາມຈິງລູກຫຼານ. ຂໍຂອບອົກໃຈ ຂໍອວຍພອນໃຫ້ລູກໃຫ້ຫຼານຈົ່ງມີສຸຂະພາບແຂງແຮງ ແລະ ຕໍ່ສູ້ຕໍ່ໄປຈົນກວ່າຈະໄດ້ໄຊຊະນະ. ມີມື້ໜຶ່ງຕ້ອງເປັນຂອງເຮົາ. ຂອບໃຈ. ລາກ່ອນ.